ອັນນີ້ກໍຄືການສາກໄຟພີ່ນ້ອງ ສາກໂຄມ ຫຼືວ່າໄຟສາຍເນາະ ຂອງຄອບຄົວຫຼັງນີ້ ເພາະວ່າເຮືອນຂອງເພິ່ນກໍບໍ່ມີໄຟຟ້າໃຊ້ພີ່ນ້ອງເອີຍ. ເຮົາໄປຖ່າຍມື້ນັ້ນກໍຄືເຮືອນຫຼັງນີ້ເນາະ ເຫັນພໍ່ເຖົ້າຄົນໜຶ່ງທີ່ວ່າເພິ່ນຢູ່ຄົນດຽວພີ່ນ້ອງ ຢູ່ຜູ້ດຽວມາຫຼາຍປີ ບໍ່ມີລູກ ບໍ່ມີເມຍ ເພາະວ່າມື້ນີ້ເຮົາກໍມາຢ້ຽມມາຢາມເພິ່ນຄືເກົ່າ ແຕ່ວ່າເພິ່ນກໍບໍ່ໄດ້ຢູ່ເຮືອນເນາະ ບໍ່ຮູ້ວ່າເພິ່ນໄປໃສພີ່ນ້ອງເອີຍ. ບ່ອນນີ້ກໍມີພີ່ນ້ອງ ເພິ່ນເຮັດຄອກໝູ ຄັກເດ້ພີ່ນ້ອງ ເພິ່ນເຮັດນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ. ຕອນນີ້ເຮົາກະມາຢ້ຽມມາຢາມໝູ່ບ້ານນີ້ຄືເກົ່າພີ່ນ້ອງ. ນີ້ກະມາກັນສອງຄົນຄືເກົ່າເນາະ. ມື້ນີ້ກະຄ່ອນຂ້າງກະຝົນກະກຳລັງຊິຕົກເດ້ເນາະ ແຕ່ວ່າເຮົາມາຕັ້ງແຕ່ 8 ໂມງພຸ້ນເລີຍ. ເປັນຈັ່ງໃດກະຝາກໄປກົດຕິດຕາມ ແລ້ວກະຮັບຊົມນຳກັນເລີຍພີ່ນ້ອງເອີຍ. ໄປຮັບຊົມກັນເລີຍພີ່ນ້ອງເອີຍ. ໂອ້ ເຮົາກໍມາຢ້ຽມຢາມໝູ່ບ້ານນີ້ຄືເກົ່າພີ່ນ້ອງ. ມື້ນັ້ນເຮົາກໍມາແລ້ວ ແຕ່ວ່າເຈົ້າຂອງເຮືອນເພິ່ນກະບໍ່ໄດ້ຢູ່ເນາະ. ມື້ນີ້ກະເພິ່ນກະບໍ່ໄດ້ຢູ່ຄືເກົ່າເນາະ ບໍ່ຮູ້ວ່າເພິ່ນອອກໄປໃສພີ່ນ້ອງ. ເຮືອນຊານບ້ານຊ່ອງຂອງເພິ່ນກະຈະປະມານນີ້ພີ່ນ້ອງເອີຍ. ເອົ້າ ເປັນຈັ່ງໃດກະໄປຮັບຊົມກັນຕໍ່ເລີຍເນາະ. ເຮົາກະຊິເລາະຖ່າຍພຸ້ນພີ່ນ້ອງ. ນີ້ກະມາກັບທີມງານເຮົາຄືເກົ່າພີ່ນ້ອງ. ໂອ້ ເຂດນັ້ນມີພູມີຜາເດ້ພີ່ນ້ອງ ຄັກອີ່ຫຼີ. ແຕ່ວ່າບັນຍາກາດມື້ນີ້ຄ່ອນຂ້າງຝົນກະກຳລັງຊິຕົກເລີຍເນາະ. ເຮົາໄປຖ່າຍມື້ນັ້ນກໍຄືເຮືອນຫຼັງນີ້ເນາະ ເຫັນພໍ່ເຖົ້າຄົນໜຶ່ງທີ່ວ່າເພິ່ນຢູ່ຄົນດຽວພີ່ນ້ອງ ຢູ່ຜູ້ດຽວມາຫຼາຍປີ ບໍ່ມີລູກ ບໍ່ມີເມຍ ເພາະວ່າລູກເມຍຂອງເພິ່ນກະເສຍແລ້ວເນາະ. ມື້ນີ້ເຮົາກະມາຢ້ຽມມາຢາມເພິ່ນຄືເກົ່າ ແຕ່ວ່າເພິ່ນກະບໍ່ໄດ້ຢູ່ເຮືອນເນາະ ບໍ່ຮູ້ວ່າເພິ່ນໄປໃສພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນໄປໃສດຽວນີ້ພີ່ນ້ອງ. ເຮົາກະວ່າຊິໄປຢ້ຽມຢາມເພິ່ນ ແຕ່ວ່າເພິ່ນບໍ່ໄດ້ຢູ່ເຮືອນຊ້ຳ. ນີ້ແຫຼະຄືບັນຍາກາດຢູ່ໃນເຂດຊົນນະບົດເນາະ. ເອົາ ເຮົາກະໄປເລາະຊົມກັນຕໍ່ພີ່ນ້ອງເອີຍ. ນີ້ຈະເປັນຕູບນ້ອຍເນາະ ເພິ່ນເຮັດໄວ້ເວລາພັກຜ່ອນພີ່ນ້ອງ. ບັນຍາກາດມື້ນີ້ກະຄ່ອນຂ້າງຈະດີເດ້ພີ່ນ້ອງ ເພາະວ່າຝົນກະຍັງບໍ່ຄ່ອຍຕົກ ແຕ່ວ່າຝົນກະຄ່ອນຂ້າງຈະກຳລັງຊິມາພີ່ນ້ອງ. ແຕ່ວ່າຝົນບໍ່ໄດ້ຕົກມາຫຼາຍມື້ແລ້ວ. ໝູ່ບ້ານນີ້ເພິ່ນກະມີໄຟຟ້າໃຊ້ຢູ່ພີ່ນ້ອງເອີຍ. ອັນນີ້ໜ້າຈະເປັນຄອກເນາະ ຄອກແບ້ພີ່ນ້ອງ. ເພິ່ນຂັງແບ້ໄວ້ໃນນີ້ ເພິ່ນກະຍັງບໍ່ໄດ້ປ່ອຍເນາະ. ນີ້ກໍຄືຈຸດນ້ຳບາດານທີ່ເພິ່ນນຳໃຊ້ໃນໝູ່ບ້ານນີ້ເນາະ. ນ້ຳບາດານໂຕນີ້ເພິ່ນນຳໃຊ້ເອົາໄວ້ໃນການເຮັດກິນພີ່ນ້ອງ ລ້າງຖ້ວຍລ້າງຈານ ອາບນ້ຳກະຢູ່ນີ້ເລີຍເນາະ ໃນຊົນນະບົດແຫ່ງນີ້ພີ່ນ້ອງເອີຍ. ໂອ້ ຕົ້ນໄມ້ວິກນີ້ໃຫຍ່ແທ້ພີ່ນ້ອງເອີຍ ໜ້າຊິ 10 ພຸ້ນແຫຼະ. ປາ ໃຫຍ່ຄັກເນາະ. ສະບາຍດີ ຂໍອະນຸຍາດຖ່າຍເດີ. ໂອ້ ຕ້ອງມີ ມີຄົນຢູ່ເຮືອນບໍ່? ປາ ເພິ່ນເຮັດຫຍັງນີ້? ອັນນີ້ແມ່ນ ເພິ່ນສາກເນາະ ສາກຂອງດຳລົງຊີວິດ ແຜ່ນໂຊລາເຊວເດ້ພີ່ນ້ອງ. ເພິ່ນສາກໂຄມ ສາກໄຟສາຍນີ້ແຫຼະ ເພາະວ່າມື້ນີ້ຄ່ອນຂ້າງຈະ ບາງເທື່ອກະໄຟດັບເນາະ. ແມ່ນ ເພາະວ່າໄຟຍັງບໍ່ຮູ້ເທື່ອຊິມາ ແຕ່ວ່າຫຼັກຍັງດຽວມີຫຼັກຢູ່ແລ້ວ ແຕ່ວ່າ ໂອ້ ພີ່ນ້ອງເອີຍ ເພິ່ນສາກໄຟ ແດດກະບໍ່ໄດ້ ສ່ວນຫຼາຍກະໄຟສາຍນີ້ມັນບໍ່ເຂົ້າ. ອັນນີ້ແມ່ນເຮືອນຊານຂອງເຂົາເຈົ້າ ພໍ່ແມ່ ພີ່ນ້ອງເອີຍ ຫົກຄົນລະວ່າ. ອັນນີ້ກໍຄືການສາກໄຟພີ່ນ້ອງ ສາກໂຄມ ຫຼືວ່າໄຟສາຍເນາະ ຂອງຄອບຄົວຫຼັງນີ້ ເພາະວ່າເຮືອນຂອງເພິ່ນກໍບໍ່ມີໄຟຟ້າໃຊ້ພີ່ນ້ອງເອີຍ. ເອົາ ໄປຮັບຊົມກັນຕໍ່ພີ່ນ້ອງ. ໂອ້ ເພິ່ນເຮັດຫຍັງນີ້ບໍ? ຄອກງົວເນາະ ບໍ່ແມ່ນ ອັນນັ້ນເດ້ ຄອກໝູເນາະ ເພິ່ນລ້ຽງໝູນີ້ພີ່ນ້ອງ. ໝູບ້ານບໍ ຫຼືໝູປ່ານີ້? ແມ່ນໝູບ້ານ ມັນຄືດອກ ຄັກເນາະ. ແມ່ມັນຄືລະເສືອໄປເລີຍເນາະ ຮູ້ຈັກເລີຍ ເຂົາລ້ຽງແຕ່ລູກ. ເພິ່ນເຮັດນີ້ຄັກເນາະ ເຮັດຄອກໝູ. ຢ້ານມັນຊິລັກໄປເດ້ ມີບ່ອນພັກໄວ້ເນາະ ເວລາ ໃຊ້ເວລາຕາມຫຼັງ. ສະບາຍດີ ມີແຕ່ເດັກນ້ອຍພີ່ນ້ອງຢູ່ເຮືອນ ພໍ່ແມ່ຂອງເພິ່ນກະໄປໄຮ່ໄປສວນເນາະ ສ່ວນຫຼາຍກະຊ່ວງນີ້ຈະງຽບໆ ພີ່ນ້ອງ ເພາະວ່າຊ່ວງສັກໄຮ່ ສັກ ປູກເຂົ້າເນາະ. ບ່ອນນີ້ກໍຄືເພິ່ນຜູກງົວ ຫຼືວ່າມັດງົວເນາະ. ບ່ອນນີ້ກໍມີພີ່ນ້ອງ ເພິ່ນເຮັດຄອກໝູ ຄັກເດ້ພີ່ນ້ອງ ເພິ່ນເຮັດນີ້. ວັດທະນະທຳຂອງເພິ່ນແມ່ນຄອກໝູຄອກຫຍັງຕ່າງໆ ກໍເຈົ້າລ້ຽງໄວ້ ແຕ່ວ່າດັ້ງເດີມ ດັ້ງເດີມມັນມີຄອກ. ພີ່ນ້ອງ ງົວໂຄດຫຼາຍອີ່ຫຼີ ເພິ່ນຂັງໄວ້ຍັງບໍ່ໄດ້ປ່ອຍຊ້ຳ. ມັນມາຫາເລີຍ ມັນຄິດວ່າເຮົາເປັນເຈົ້າຂອງມັນຊ້ຳ. ຫຼາຍເລີຍພີ່ນ້ອງ ງົວ. ເອົາ ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ໄດ້ເລາະຖ່າຍຄລິບໃນຊົນນະບົດໝູ່ບ້ານແຫ່ງນີ້ເນາະ. ຈັ່ງໃດກະຝາກກົດຕິດຕາມເພື່ອໄປຮັບຊົມຄລິບຕໍ່ໄປເນາະ. ເອົາ ເຈີກັນຄລິບໜ້າພີ່ນ້ອງ ບາຍບາຍ.